ນ. ເພິ່ງພາ AI ຫຼາຍເກີນໄປ ສ່ຽງເຮັດໃຫ້ສະໝອງເບີນເອົາ ແລະ ເສື່ອມສະມັດຕະພາບ. ໃນຍຸກທີ່ AI ກາຍເປັນຕົວຊ່ວຍຫຼັກຂອງພະນັກງານຫ້ອງການ, ຜົນການສຶກສາລ່າສຸດຈາກ MTI Media Lab ພົບຂໍ້ທີ່ໜ້າເປັນຫ່ວງວ່າ ການໃຫ້ AI ຊ່ວຍຂຽນບົດຄວາມ ເຮັດໃຫ້ສະໝອງສ່ວນຄວາມຈຳ ແລະ ຄວາມຄິດສ້າງສັນເຮັດວຽກໜ້ອຍລົງເຖິງ 55%. ການໃຊ້ AI ເປັນເວລາດົນ ສົ່ງຜົນໃຫ້ສະໝອງຂາດຄວາມທົນທານ ແລະ ພັດທະນາຕົວຊ້າລົງຢ່າງໜ້າຕົກໃຈ, ເຖິງແມ່ນວ່າຈະຢຸດໃຊ້ແລ້ວກໍຕາມ. ສິ່ງນີ້ບໍ່ພຽງແຕ່ເຮັດໃຫ້ປະສິດທິພາບການຄິດວິເຄາະຕ່ຳລົງ, ແຕ່ຍັງເພີ່ມຄວາມສ່ຽງຕໍ່ພາວະຊຶມເສົ້າ, ອັລໄຊເມີ ແລະ ສະໝອງເສື່ອມ. ເຖິງວ່າເຄື່ອງມືຢ່າງ ChatGPT ຈະເຕີບໂຕໄວ ແລະ ຊ່ວຍໃຫ້ວຽກແລ້ວໄວໃນໄລຍະສັ້ນ, ແຕ່ໃນໄລຍະຍາວ ມັນອາດກຳລັງສ້າງທີມງານທີ່ໄຮ້ຄວາມຄິດ, ບໍ່ກ້າແກ້ບັນຫາ ແລະ ຂາດຈິນຕະນາການ. ດັ່ງນັ້ນ, AI ຄວນເປັນພຽງເຄື່ອງມືຊ່ວຍຮຽນຮູ້, ບໍ່ແມ່ນມາແທນທີ່ຄວາມພະຍາຍາມຂອງສະໝອງ. ຢ່າປ່ອຍໃຫ້ຄວາມສະບາຍມາທຳລາຍພະລັງການສ້າງສັນທີ່ເຮັດໃຫ້ມະນຸດເຕີບໃຫຍ່.